ນີ້ກໍຄືກິດຈະວັດປະຈຳວັນສ່ວນໜຶ່ງຂອງເຮົາເນາະ ກໍຄືເອົາຜ້າຫົ່ມຜ້າເສື່ອໄປຕາກເນາະ ຊັກແລ້ວ ແລ້ວກໍຕາກກູ້ມາເນາະ ແລ້ວກໍມາຈັດບ່ອນນອນເນາະ. ຊີວິດຂອງຄົນໂສດເນາະ ຢູ່ຄົນດຽວກໍຕ້ອງເຮັດເອງ ຈັດເອງ ແລ້ວກໍນອນເອງເນາະ. ນີ້ກໍຄືບາງມຸມບາງແງ່ເນາະ ທີ່ເຮົາໄດ້ປະຕິບັດເປັນວັນໆ ມຸມໄປ. ນີ້ກໍປູບ່ອນເນາະ ປູບ່ອນ ແລ້ວກໍເອົາໝອນມາວາງໄວ້ ແລ້ວກໍຈະໃສ່ຄາບຜ້າຫົ່ມເນາະ ຜ້າຫົ່ມໃສ່ເຂົ້າໄປ. ຄັນຖ້າຢູ່ເປັນຄູ່ເນາະ ກໍຈະມີຄູ່ເຮັດໃຫ້ເນາະ. ນີ້ເຮົາຢູ່ຄົນດຽວ ຕ້ອງເຮັດຄົນດຽວ. ນີ້ກໍຄືຜ້າຫົ່ມ ແລ້ວກໍບໍ່ຕ້ອງສົງໄສເນາະວ່າສີຄືແມ່ນສີທະຫານເນາະ ບໍ່ແມ່ນເນາະ ສີຄືຊື່ ແຕ່ບໍ່ແມ່ນເດີ. ຈັດລະອຽດ ແລ້ວກໍຈະຮັບໄວ້ເນາະ ຮັບມາລະອຽດ ມັນກໍຈະໜ້າດູໜ້ານອນເນາະ. ເອົາໄວ້ແລ້ວກໍເອົາມຸ້ງມາກາງ ກາງມຸ້ງຈັກໜ້ອຍ ກັນຍຸງ ບໍ່ໃຫ້ຍຸງກັດ ເພື່ອປ້ອງກັນພະຍາດໄຂ້ຍຸງລາຍເນາະ. ແລ້ວກໍເຂົ້າໄປໃນມຸ້ງ ແລ້ວກໍນົບໆໆໜ້ອຍໜຶ່ງ ຂໍພອນກ່ອນນອນ ຂໍໃຫ້ຖືກເລກ 800 ລ້ານ ສຳລັບຄົນດູ ແລະ ຄົນເຮັດເນາະ. ແລ້ວກໍເອົາ